ເອົາໄວ້ໝໍ້ ໄຂເບິ່ງດູ. ເຢັນຢູ່. ເຢັນແລ້ວເນາະ. ເຢັນແລ້ວ. ເຂົ້າປັບບໍ່ ຢູ່ນີ້ບໍ່? ຮະ? ເຂົ້າກະປັບມີບໍ່? ເດ້ ເບີມັນກໍມີຢູ່ ເບີ 4. ແຕ່ວ່າຊ່ວງນີ້ເຮົາໃຊ້ນຳເພິ່ນກໍມີແຕ່ເສຍທັງສອງຫຼັງເນາະ. ໂດຍ. ໃຊ້ໜ້ອຍໃຊ້ຫຼາຍ ເດືອນໜຶ່ງ 150,000 160,000 ກໍແມ່ນເຮົາໄດ້ຈ່າຍຮັບຜິດຊອບຜູ້ດຽວເນາະ. ຮັບຜິດຊອບ. ພີ່ນ້ອງເນາະ ມື້ນີ້ກະເປັນຕອນເຊົ້າມື້ໃໝ່ພີ່ນ້ອງເອີຍເນາະ. ໂອ້ ນາ ຫາກະມາແຕ່ຂາຍໜໍ່ໄມ້ຮູ້ຈັກພີ່ນ້ອງເອີຍເນາະ. ທາງພໍ່ກັບແມ່ເພິ່ນພີ່ນ້ອງເອີຍເນາະ. ແດດຮ້ອນໆ ຕອນເຊົ້າໆ ພີ່ນ້ອງເອີຍເນາະ. ຢູ່ຮົ່ມກ້ວຍນີ້ພີ່ນ້ອງເອີຍເນາະ. ມື້ນີ້ກະແດດແຈ່ມໃສພີ່ນ້ອງເອີຍເນາະ ຫຼືວ່າແດດກ້າພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ຫວັງວ່າຝົນຊິບໍ່ຕົກພີ່ນ້ອງເອີຍເນາະ. ກ່ຽວເຂົ້າຢູ່ບ້ານກໍ ໂອ້ຍເນາະ ທາງເມຍວ່າແດດແຮງວ່າເນາະ. ແຕ່ວ່າອັນນັ້ນກໍຈ້າງຄົນຈັກເລັກຈັກໜ້ອຍກໍພໍຊ່ອຍເຫື່ອຊ່ອຍແຮງກໍຍັງດີພີ່ນ້ອງເອີຍເນາະ. ແຕ່ວ່າຖ້າຊິຈ້າງກ່ຽວຫຼາຍບັດຢ້ານຝົນຕົກຮຳພີ່ນ້ອງເອີຍເນາະ. ສອງກະເງິນບໍ່ຫຼາຍເນາະ. ມັນປະສົມປຸ້ຍເນາະ ຈ້າງກ່ຽວເຂົ້າກໍບໍ່ໄດ້ເນາະ. ເອົາ ຈັ່ງໃດກະມາເບິ່ງທາງໂຕນີ້ກ່ອນບາດນີ້ເນາະພີ່ນ້ອງເອີຍ ເລື່ອງຕູ້ເຢັນເນາະ. ຫຼັງຈາກທີ່ຊື້ຕູ້ເຢັນມາແລ້ວເນາະ ຫຼາຍຜູ້ຫຼາຍຄົນກະເປັນຫ່ວງເລື່ອງຟືນເລື່ອງໄຟເນາະ ວ່າຫາອັນນັ້ນອັນນີ້ມາເພີ່ມຄ່ານ້ຳຄ່າໄຟຂຶ້ນພີ່ນ້ອງເອີຍ. ມັນກະແນ່ນອນຢູ່ແລ້ວເນາະ ຕູ້ເຢັນນີ້ ຖ້າວ່າເຮົາໄດ້ສຽບແລ້ວມັນກະຖອດບໍ່ໄດ້ເນາະ. ເລື່ອງຟືນເລື່ອງໄຟກະ FC ເພິ່ນກໍແນະນຳມາໃຫ້ມີກົງເຕີ ຫຼືວ່າມິເຕີເນາະ ເປັນຕ່າງຫາກ. ຖ້າວ່າໄດ້ລົງໂຕນັ້ນນະ ມັນກໍສ່ຳກັບເຂົ້າໃໝ່ນະພີ່ນ້ອງເນາະ. ຖ້າວ່າເຮົາໄດ້ລົງມິເຕີໂຕນັ້ນນະພີ່ນ້ອງເນາະ ຖ້າຊິແຍກແບບນັ້ນນະ ມີແຕ່ເຂົ້າໃໝ່ມັນກໍບໍ່ເກີນ 5 ລ້ານ 6 ລ້ານພີ່ນ້ອງເນາະ. ຄືເຂົ້າເຮືອນນ້ອງນ້ຳນີ້ກໍ 5 ລ້ານເນາະ ແຕ່ຕອນນີ້ກໍຊິປະມານ 5 ລ້ານປາຍນີ້ແຫຼະ ເພາະວ່າເຮົາກໍບໍ່ຮູ້ເນາະ ເພາະວ່າເງິນມັນບໍ່ຄົງທີ່ເດ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນຮ້ອນໆນີ້ແຫຼະມື້ນີ້ແດ່ ຍັງເຊົ້າແດ່ເນາະມື້ນີ້. ມາເບິ່ງຕອນເຊົ້າໆເລີຍມື້ນີ້ພີ່ນ້ອງເນາະ. ໄປ ຈັ່ງໃດກະດຽວໄປແນະນຳເພິ່ນນຳເນາະ ເລື່ອງສຽບຕູ້ເຢັນ ແລ້ວກະເລື່ອງປັບໄຟເນາະ. FC ກໍວ່າໃຫ້ເປີດໃຫ້ມັນເຢັນກ່ອນ ເບີ 5 ແລ້ວຈັ່ງປັບລົງມາເບີ 2 ພີ່ນ້ອງເນາະ. ໄປ ຈັ່ງໃດກະໄປເບິ່ງການສຽບຕູ້ເຢັນພີ່ນ້ອງເອີຍເນາະ. ເອົາ ເຢັນຈ້ອຍໆມື້ນີ້ເນາະ. ບັນຍາກາດຕອນເຊົ້າຍັງຮົ່ມໆຢູ່ພີ່ນ້ອງເອີຍ. ຖືວ່າຫາກະມາແຕ່ຂາຍບໍ່? ໂດຍ ໂດຍ ໂດຍ. ໄດ້ຢູ່ບໍ່? ສະບາຍດີ ສະບາຍດີ. ໂດຍ ຖືວ່າເບິດເນາະ? ຍັງຢູ່. ຮະ? ເອົ້າ ມາແຂ່ງ. ມັນຢູ່ໃສຊະ? ຢູ່ນີ້ບໍ່? ໂດຍ. ອໍ ມະເຂືອມະແຂ້ງກໍຍັງບໍ່ໝົດ. ບໍ່ເບິດເນາະ? ໂດຍ. ຍັງກະ ຍັງບໍ່ຫຼາຍ. ບໍ່ຫຼາຍ ຍັງຫ້າຖົງກະດີຢູ່ແລ້ວ. ແຕ່ວ່າ ໝາກຫຸ່ງເບິດບໍ່? ໝາກຫຸ່ງ ໝາກຫຸ່ງໝົດ. ໂອ້ ໝາກຫຸ່ງຂາຍດີເນາະ. ໂດຍ ໂດຍ. ຍັງເຫຼືອແຕ່ສອງໜ່ວຍ. ອໍ ໂດຍ. ໂອ້ຍ ອັນນີ້ບໍ່ເປັນຫຍັງດອກ ບໍ່ເບິດກະເນາະ. ໂດຍ ໂດຍ ໂດຍ. ມັນບໍ່ໄດ້ຫຼາຍປານໃດ ມັນກະບໍ່ແມ່ນຂອງບູດຂອງເນົ່າແດ່ເນາະ. ເອີ ຕົງນີ້ມັນກະກິນໄດ້. ໂດຍ. ກະດີແລ້ວ ມີຕູ້ເຢັນກະແຊ່ ກະວັນຈັນກະເລີ່ມໄປຫາຕໍ່. ໂດຍ ໂດຍ ໂດຍ. ໄປຫາໃໝ່ອີກ ຄ້າຂາຍ. ມື້ນີ້ວັນເສົາເນາະ. ໂດຍ. ມື້ອື່ນວັນ ມື້ອື່ນວັນທິດ ມື້ວັນຈັນກະເລີ່ມ. ວັນຈັນນີ້ວັນທີ 6 ເລີຍເນາະ. ໂດຍ ໂດຍ ໂດຍ. ວັນທີ 6 ວ່າບຸນເດີນທາງເນາະ. ເນີ້ຍ ພີ່ນ້ອງເອີຍ ຖ້າມີຕູ້ເຢັນແລ້ວກະແຊ່ພວກນີ້ໄວ້ເນາະ. ໂດຍ. ຖືວ່າຂາຍບໍ່ເບິດ ໝາກແຂ້ງໝາກເຂືອເນາະ. ໂດຍ ໂດຍ. ເຈົ້າບໍ່ໄດ້ໄປບໍ່ມື້ນີ້? ມັນເຄື່ອງຫຼາຍ ມັນ ຮະ? ເຄື່ອງມັນຫຼາຍ. ເຄື່ອງຫຼາຍ ນີ້ໄດ້ໝາກຫຸ່ງແດ່. ໄປບໍ່ໄດ້ເນາະ ມັນໜັກເນາະ. ເຄື່ອງຫຼາຍແລ້ວ ຢ້ານວ່າໜັກວ່າຫຍັງໄປບໍ່ໄດ້. ກໍເລີຍໃຫ້ພໍ່ກັບແມ່ໄປມື້ນີ້ເນາະ. ໂດຍ. ເອົາ ບໍ່ໄດ້ໄປຫາໜໍ່ໄມ້ບໍ່ຕອນເຊົ້າ? ເບິ່ງ ຍັງ ຍັງບໍ່ໄດ້ໄປ. ຮະ? ຍັງ. ຊິໄປຈັກໂມງມື້? ສະໜຸກຈະໄປຫາໜໍ່ໄມ້ໄລ່. ຊິໄປ. ປົກກະຕິໄປເຊົ້າກວ່ານີ້ແມ່ນບໍ່? ປົກກະຕິກໍໄປເຊົ້າຕະຫຼອດ ວ່າມື້ນີ້ຫົກໄປບໍ່ໄດ້. ປົກກະຕິນີ້ໄປເຊົ້າກວ່ານີ້ເນາະ. ໂດຍ. ມື້ນີ້ນອນຫາກະຕື່ນຈັກ? ຕື່ນແລ້ວ. ຕື່ນແລ້ວ. ຍິບໂທລະສັບ ເບິ່ງໂທລະສັບ. ເບິ່ງໂທລະສັບ. ໂດຍ. ໂດຍ. ເອົາ ອັນນີ້ກໍຂຶ້ນໄປເກັບເທິງພຸ້ນແຫຼະ. ເອີຍ ເປັນຈັ່ງໃດ ຍັງບໍ່ໄດ້ສຽບຕິຕູ້ເຢັນ? ຍັງ. ຕໍ່ປັກໄຟມາສຽບດູ. ປັກໄຟມີແລ້ວຫວາ? ສຽບໄດ້ຢູ່ບໍ່? ໄປ ອ້າຍ ຂຶ້ນໄປສຽບອັນຕູ້ເຢັນເທິງໄປ. ມັນໜ້າຈະໄດ້ແລ້ວລະເນາະ. ມື້ໜຶ່ງຄືນໜຶ່ງນະ ຄືນໜຶ່ງນີ້ເດ້. ອັນນີ້ຂຶ້ນໄວ້ເທິງແລ້ວນີ້ ຂາຍບໍ່ເບິດ. ໜໍ່ໄມ້ເບິດເນາະ. ໂດຍ ໂດຍ. ໂອ້ ໜໍ່ໄມ້ກໍຂາຍດີຢູ່ແລ້ວ. ໜໍ່ໄມ້ອັນນີ້ນະ ມັນຂາຍດີຢູ່ແລ້ວເນາະ. ໜໍ່ໄມ້ອັນ ໜໍ່ໄມ້ຜາ ບໍ່ໄດ້ເຂົ້າຂາຍ ບໍ່ມີຄົນຂາຍຫຼາຍ. ບໍ່ມີຄົນຂາຍ. ໂດນຈາກລະຊາຍ. ຫຶ ຕໍ່ບໍ່? ໂອ້ ເຕະ ເຕະ ເຕະ. ດຽວອັນນ່າ ກໍຢ່າໄປຊື້ຜັກສຽບນະ ໄປຊື້ຢ່າໄວ້ບ່ອນນີ້. ໂດຍ. ສະບາຍມັນຫ້ອຍ ອັນນີ້ມັນກໍຍາກ ເຂົາດຶງໄປດຶງມາ. ແມ່ນ. ໂຕນີ້ເຮົາກໍຄິດວ່າໄປຊື້ກ່ອນ. ຊື້ປັກສຽບມາສຽບກັນກໍໄດ້. ມັນມີຈັກປັກບາດນີ້ ອັນຮູສຽບຕົວນັ້ນນະ? ອັນນີ້ກໍສະບາຍ ເຂົາສາກໂທລະສັບ ໃສ່ພັດລົມ ໄປຊື້. ອັນນີ້ເອົາອອກໂລດກໍໄດ້ ອັນໂຕ ອັນ ໂຕໃດ? ໂຟມມັນຕັ້ງ ມັນຈັ່ງບໍ່ງ່ຽງ ເພາະວ່າເຮົາໃສ່ອັນວ່າ ແລ້ວມັນກໍນ້ຳມັນນັ້ນ ມັນຊິງ່ຽງ. ໂອເຄ ເພິ່ນຮອງມາຊິໄດ້ລະ. ໃສ່ກໍມາໃສ່ແລ້ວບໍ່ຮູ້. ນີ້ແຫຼະ ເອີ ອັນຕັ້ງນີ້ມັນງ່ຽງ ຢູ່ຖິ້ມເນາະ. ດຽວຊື້ປັກສຽບກ່ອນ ຊື້ປັກສຽບກ່ອນບໍ່? ເອີ ເອົາປັກສຽບກ່ອນກໍໄດ້. ຊື້ ເຮົາກໍຢາກຫ້ອຍຕົວນີ້ນະ. ເອົາໄປ ເອົາລອງ ເຈົ້າໄປຊື້ກ່ອນ ດຽວເຮົາລອງສຽບຖ້າ ໃຫ້ເພື່ອມັນເຢັນແລ້ວກໍຈັ່ງມາ ຈັ່ງ ເອົາລະ ເອົາສາຍອອກມາດູ ໄປສຽບນີ້ຊະກ່ອນ. ໃຊ້ສາຍມັນເຫັນບໍ່? ນີ້ສາຍມັນ ດຶງອອກມາ. ເອີ ຕົວນີ້ ແກ້ເລີຍ. ບໍ່ເທິງບໍ່? ວ່າສາຍມັນສັ້ນບໍ່? ເຮີ້ຍ ຄືສາຍມັນຍາວໜຶ່ງນະ ປົດອອກອະ. ເອີ ໂອເຄ ສຽບເລີຍ. ສຽບເລີຍ. ເປີດເບິ່ງດູ ມີໄຟບໍ່? ມີ. ເອີ ມີໄຟແລ້ວເນາະ. ມີແລ້ວ. ມາເນາະ ເລກເຮົາກໍເລັງອັນນ່າ ໃຫ້ມັນເຢັນກ່ອນພີ່ນ້ອງເນາະ. ອັນນີ້ເບີ 1 ນີ້ເບີ 5. ອັນນີ້ໜຶ່ງ ນີ້ເຮົາໝູນກັບຄືນບໍ່ ຫຼືວ່າໝູນໄປໜ້າ? ຮະ? ເບິ່ງ ເອົາຊ່ຳນີ້ລອງເບິ່ງເນາະ. ດຽວອັດໄວ້ກ່ອນ. ເອີ ຄ່ອຍເຢັນ. ລໍມັນຈັກໜ້ອຍກໍເຢັນແຫຼະ ອັດໄວ້ເນາະ. ດຽວຈັ່ງກວດກໍໄດ້ເນາະ. ອັນນີ້ຂາຍບໍ່ເບິດພີ່ນ້ອງເອີຍເນາະ. ກໍມີໝາກແຂ້ງເນາະ. ຂາຍບໍ່ໝົດ. ອັນນີ້ກໍສານບໍ່? ໂອ້ ຂາຍຖົງເທົ່າໃດຕົວນີ້? ຖົງ 10 ພັນກໍຂາຍ. ຖົງ 10 ພັນບໍ່ຕົວນີ້ນະ? ໂດຍ. ມີຖົງ 10 ພັນ 10 ພັນກໍພໍຊື້ໄດ້ພີ່ນ້ອງເນາະ. ເພິ່ນເອີ້ນສານຕົວນີ້ເນາະ. ໂດຍ. ສານ. ພາສາເອີ້ນອາຈົວ. ຮະ? ອາຈົວ? ອາຈົວໂດ. ອາຈົວ. ເອີ ແລ້ວກໍອັນນີ້ ບ້ານລາວບ່າວເອີ້ນ ຊິເອີ້ນຜັກອີ່ຫຍັງ ຂອນແຄນເນາະ. ບ້ານເຮົາເອີ້ນຊ່ວງ. ຮະ? ຊ່ວງ. ຊ່ວງ. ໂດຍ. ມັນຊື່ຄືກັນກັບແມ່ເຮົາ. ຊື່ຄືແມ່ເຈົ້າເລີຍ. ໂດຍ. ຕົວນີ້ຂາຍບໍ່ເບິດພີ່ນ້ອງເອີຍເນາະ. ແລ້ວກໍໝາກແຂ້ງເນາະ ໝາກແຂ້ງລາວຂາຍຖົງເທົ່າໃດ? ຖົງ 5 ພັນບໍ່? ຖົງ 5 ພັນກໍຂາຍ ເຂົາວ່າຖົງ 10 ພັນກ່ອນ. ຕົວນີ້ 10,000 5,000 ກໍເອົາໝົດ ເຂົາຂາຍ. ໂດຍ ຕົວນີ້ 5,000 ຫຼືວ່ານັ້ນກໍເອົາ ນີ້ນະເນາະ ເພາະວ່າໝາກເຂືອມັນກໍເປັນໝາກເຂືອຄືນເນາະ. ແມ່ນບໍ່? ເປັນໝາກແຂ້ງໝາກເຂືອຄືນເນາະ. ບໍ່ມີຄົນຊື້ ຂ້ອຍຊິຕົ້ມກິນ. ຕົ້ມຫຍັງ? ຕົ້ມຕົວນີ້. ຕົ້ມອັນນີ້ບໍ່? ໂດຍ. ໂອ້ ຄັກແລ້ວນີ້ ເຮົາຕົ້ມແລ້ວເຮົາກິນກັບອັນນັ້ນເນາະ. ຜ່າໜໍ່ໄມ້ບໍ່? ຂ້ອຍຊິເຜົາໜໍ່ໄມ້ ກໍຊິກິນໜໍ່ໄມ້. ໂດຍ ເອົາໄປຂາຍເບິດແລ້ວຫວາ ອັນຄືນນີ້ນະ? ຮະ? ໜໍ່ໄມ້. ເບິດເລີຍແລ້ວຫວາ? ໝົດເລີຍ. ບໍ່ມີຄົນຊື້ວ່າ ປະມານໄດ້ທຸກ 10,000 ກໍໄດ້ແລ້ວ 2 ແສນ. ໂດຍ. ຂອງຫຼາຍອີ່ຫຼີ ເຮົາໄປບໍ່ໄດ້. ມັນຫຼາຍເກີນບໍ່ເຊົ້ານີ້ນະ? ໂດຍ. ຖ້າວ່າບໍ່ຫຼາຍປານນັ້ນນະ ຄືເຈົ້າຕ້ອງໄປກັບແມ່ເນາະ? ໂດຍ. ມັນຫຼາຍເກີນນະ ບັດນີ້ນະ ທັງພໍ່ກັບແມ່ໄປເນາະ. ປະມານໜໍ່ໄມ້ເປົາໜຶ່ງ. ເປົາໜຶ່ງ? ໂດຍ ເປົານ້ອຍໆນັ້ນ. ສະເພາະໜໍ່ໄມ້ເນາະ? ໂດຍ. ເອົາ ດີແລ້ວພີ່ນ້ອງເອີຍເນາະ ຊິໄດ້ຫາແນວຄ້າແນວຂາຍເນາະ ໄປຂາຍພໍໄດ້ໃຊ້ຈ່າຍເນາະ ໃຊ້ຈ່າຍໄດ້ກິນໄດ້ຢາກຫັ້ນແຫຼະ. ຕົວນີ້ແກງແຊບ. ແກງແຊບບໍ່ຕົວນີ້? ໂດຍ. ໃສ່ຫວາຍ. ສານນີ້ມັນເປັນສານ ມັນຊິອອກຝາດໆເນາະ. ໂດຍ. ອອກຝາດໆ ຂົມໆໜ້ອຍໜຶ່ງເນາະ. ກໍຄືນີ້ແຫຼະພີ່ນ້ອງເນາະ. ດຽວລອງສຽບເບິ່ງກ່ອນ ເພາະວ່າລອງສຽບມື້ນີ້ເນາະ ດຽວຈັກໜ້ອຍມັນກະເຢັນແລ້ວ ບໍ່ເຫິງແລ້ວເນາະ. ເພາະວ່າມື້ວານນີ້ມາກໍບໍ່ໄດ້ສຽບເນາະ ມັນມາໄກກັບເຂົ້າບ້ານທາງຍາກແດ່ເນາະ. ໂດຍ. ແລ້ວບາດນີ້ມີແຕ່ເລື່ອງໄຟຫັ້ນນະບາດນີ້ເນາະ. ຫາເງິນຕ້ອງເສຍ. ໄວຢູ່ບໍ່? ໄວຢູ່ບໍ່? ໄວ. ຕູ້ເຢັນນີ້ມັນໄດ້ສຽບແຕ່ຖອດບໍ່ໄດ້ເດ້ ມັນຕ້ອງສຽບຕະຫຼອດ. ຖ້າເຮົາຖອດປະໄວ້ນີ້ ມັນຊິຕາຍ ຕູ້ເຢັນນະ. ໄວຢູ່ ໄປຫາໜໍ່ໄມ້ໄປຂາຍ. ໄວເນາະ. ໂດຍ ໄດ້ 25 20,000 50 ກໍແມ່ນໄວ ກໍເສຍຄ່າໄຟຄ່ານ້ຳ. ຊື້ເປັນໂລໃສ່ນ້ຳມັນກໍພໍ. ໂດຍ ເນາະ ເພາະວ່າໄຟນີ້ກໍເຮົາຍັງຕໍ່ນຳເພິ່ນຢູ່ເນາະ. ຖ້າວ່າເຮົາມີໄຟ ໃສ່ເປໂຕ ເປັນຂອງເຮົາເອງ ມັນກະຊິດີຢ່າງ ກະຄືເສຍຈ່າຍມັນກະຊິຖືກລົງເນາະ. ແຕ່ນີ້ເຮົາໃຊ້ຮ່ວມເນາະ ຄືເຮົາຂໍຕໍ່ ເຮົາຕ້ອງເສຍຜູ້ດຽວບໍ ຫຼືວ່າຈັ່ງໃດ? ດຽວພໍ່ເຈົ້າມາ ດຽວຂ້ອຍຊິຖາມພໍ່ເຈົ້າອີກຄັ້ງໜຶ່ງເນາະ. ໂດຍ. ວ່າອັນຄືເຮົາຂໍຕໍ່ໃນແບບນີ້ນະ ເຮົາຮັບເສຍເບິດເລີຍບໍ່? ຍັງບໍ່ຮູ້ຄືກັນ. ບໍ່ຮູ້ເນາະ. ໂດຍ. ຕ້ອງຖາມທາງພໍ່ເຈົ້າເນາະ ເພາະວ່າພໍ່ເຈົ້າເປັນຄົນຂໍຕໍ່ນຳເພິ່ນເນາະ. ໂດຍ. ຖ້າວ່າເຮົາຮັບເສຍເບິດກໍຄືເວົ້າຫັ້ນແຫຼະ ຄ່າໄຟມັນກໍຊິແພງ ເພາະວ່າເຮົາຮັບຜິດຊອບສອງຫຼັງເດ້. ຖ້າວ່າຊິຕໍ່ມິເຕີມາ ມັນກະເທົ່າກັບເຂົ້າໃໝ່ແຫຼະພີ່ນ້ອງ ເອົາມິເຕີມາກໍໄດ້ເນາະ ມັນກໍຕ້ອງຊື້ມິເຕີອີກ. ສ່ຳກັນຫັ້ນແຫຼະພີ່ນ້ອງເອີຍ. ໂດຍ ເນາະ. ເອົາເນາະ ກະຟັງເບິ່ງໄປນຳກັນ ຊິເປັນຈັ່ງໃດເນາະ. ຊ່ວງນີ້ກະມີແຕ່ຫາຂອງຄ້າຂອງຂາຍກ່ອນ. ມື້ນີ້ກະຊິໄປຢູ່ຕິ? ໂດຍ ໄປຫາໜໍ່ໄມ້ກິນ ວ່າບໍ່ກິນບໍ່ ຈັກໜ້ອຍມາອີກ ກິນຕົ້ມ. ໂດຍ. ມາຕອນທ່ຽງ. ວັນອາທິດມື້ອື່ນນີ້ເນາະ. ໂດຍ. ມື້ອື່ນນີ້ວັນອາທິດພີ່ນ້ອງເນາະ. ມື້ນີ້ວັນເສົາ. ມື້ນີ້ວັນທີຫຍັງ? ວັນທີ 24. ມື້ນີ້ວັນທີ ມື້ນີ້ວັນທີ 4 ວັນທີ 4 ມື້ອື່ນວັນທີ 5. ວັນທີ 5 ວັນທີ 6 ແລ້ວວ່າເອົາກັບແລ້ວ. ເບິ່ງວັນຈັນລະວ່າກັບແລ້ວ. ແມ່ນ. ຊິວ່າໃຫ້ໜໍ່ໄມ້ແຫຼະ. ວັນຈັນນີ້ລະບ່າວກັບເນາະ ກະຊິກັບປະມານໄວແດ່ວັນຈັນນີ້ພີ່ນ້ອງເນາະ ເພາະເພື່ອໄດ້ພາຄອບຄົວໄປຍ່າງແຄມຂອງ ເພາະວ່າຊິອອກພັນສາເດ້ ອອກພັນສາວັນທີ 7 ເນາະ ກະຊິພະຍາຍາມເມືອຈັກບ່າຍໂມງພີ່ນ້ອງເອີຍ ຄຳວ່ານັ້ນກໍໄດ້ ໃຫ້ໄດ້ເດີນທາງນະ. ບ່າຍ 3 ນີ້ນະ ໃຫ້ໄດ້ເດີນທາງ ຟ້າວຢຽບຈວດມາເລີຍນະພີ່ນ້ອງ ເພື່ອຈະໄດ້ພາຄອບຄົວໄປເບິ່ງງານຊ່ວງເຮືອນແດ່ພີ່ນ້ອງເນາະ. ຊິພາໃຫ້ໜໍ່ໄມ້ແຫຼະ. ໂດຍ. ຊິມື ໜໍ່ໄມ້ມື້ນັ້ນໜູບ່າວຫາກິນເບິດມື້ວານນີ້ ນີ້ເນາະ ຫາຝາກຕະຫຼອດພີ່ນ້ອງເນາະ ກະບໍ່ໄດ້ຄ່ອຍຢູ່ ແຕ່ວ່າກໍເພິ່ນວ່າຊິໄປຫາຕໍ່ມື້ວັນຈັນນີ້ເນາະ ໄປຫາຕໍ່ກະໂຮມໄວ້ຂາຍບັດນີ້ເນາະ. ໂດຍ. ຕໍ່ນີ້ມັນໄດ້ຂາຍດີຢູ່ເດ້ເນາະ ຖ້າຫາໄດ້ນີ້ເນາະ. ໂດຍ ໄດ້ຫຼາຍກໍໄດ້ເງິນ ແຕ່ປີກາຍກໍຄືກັນ ມັນບໍ່ຍ້ອນເຮົາກິນ ວ່າທາງເຮົາໄປຫາໜໍ່ໄມ້ ທາງພໍ່ເຮົາໄປຫາຕໍ່. ທາງພໍ່ນະໄປຫາຕໍ່. ໂດຍ. ເຈົ້ານະໄປຫາໜໍ່ໄມ້. ຍັງເຮົາຢູ່ເຮືອນຫຼັງເກົ່ານັ້ນ. ເຮືອນຫຼັງເກົ່າກໍຍັງມ້າງບໍ່ມາບໍ່ເບິດໄດ້ເນາະ. ແມ່ນ. ໂດຍ ມີແຕ່ຄອຍຂົນມາຫັ້ນແຫຼະເນາະ ເຮົາກະເລີ່ມຄ້າຂາຍພີ່ນ້ອງເນາະ ກະເພື່ອຊິໄດ້ມີເງິນຊື້ຢາກຊື້ກິນແຫຼະເນາະ ຫຼັກໆກະຄ່ານ້ຳຄ່າໄຟແດ່ບາດນີ້ເນາະ ເພາະວ່າມັນກະແຕ່ກ່ອນເນາະ ແຕ່ກ່ອນບໍ່ມີໄຟໃຊ້ເນາະ ໂດຍ ເຮົາກະບໍ່ໄດ້ເສຍຄ່າໄຟ ເສຍແຕ່ຄ່ານ້ຳເນາະ ເດືອນ 4-5 ພັນຕອນນັ້ນເນາະ. ໂດຍ. ບັດນີ້ ມີໄຟແລ້ວ ທັງຕໍ່ທັງເອື້ອຍນຳ ເຮົາກໍດີໃຈ. ໂດຍ ແລ້ວກະເລື່ອງເຂົ້າກະຕອນນີ້ກະມີເຂົ້າໄຮ່ເນາະ. ໂດຍ. ແລ້ວຫາເງິນກະໂຮມໄວ້ບັດນີ້ເນາະ ໂຮມໄວ້ຊື້ເຂົ້າ ຄຳວ່ານັ້ນກໍໄດ້ເນາະ ເພາະວ່າເຂົ້າໄຮ່ເຂົ້ານີ້ກະໄດ້ບໍ່ຫຼາຍເນາະ. ໂດຍ ໄດ້ແຕ່ປະມານ 50-60 ກະສອບເທົ່ານັ້ນ ວ່າກິນໝົດຫຼາຍຄົນ. ໂດຍ ກິນຫຼາຍຄົນເດ້ເນາະ. ຍັງເດືອນໜຶ່ງນີ້ ສ່ວນໜ້ອຍກໍໝົດ ສຸກໝົດເຂົ້າໄຮ່. ໂດຍ ຕອນນີ້ຍັງບໍ່ສຸກເນາະ? ຍັງ ວ່າສຸກເຂົ້າ ຍັງເຂົາເຮັດ ຍັງເຂົາແປງເສັ້ນທາງໄປ. ໂດຍ. ມັນຍາກໄປຢູ່ຫາ ແປງ ຍາກ ແປງ ເພິ່ນແປງເສັ້ນທາງໄປບໍ່? ໂດຍ. ບໍ່ໄດ້ແປງໄປບໍ່ໄດ້ດອກ ມັນຍາກ. ໂດຍ ບໍ່ແປງໄປບໍ່ໄດ້ເນາະ. ໂດຍ. ຕ້ອງແປງກ່ອນນະ ວ່າທາງມັນອັນນີ້ເນາະ ເປື້ອນ ທາງມັນເປື້ອນ ທາງຂຶ້ນພູຂຶ້ນເຂົາເດ້ ມັນເປັນໂສກເປັນເຫວເດ້ ນ້ຳເຊາະມາເນາະ. ໂດຍ. ອັນນັ້ນຄຸມຫຍັງໃສ່ລະ? ອັນນັ້ນ ເຂົ້າ ເສື້ອຜ້າເຂົາແດ່. ເສື້ອຜ້າບໍ່? ໂດຍ. ໂດຍ. ເສື້ອຜ້າຫຼາຍອີ່ຫຼີ ມີແຕ່ເສື້ອເກົ່າ. ບໍ່? ໂດຍ. ຕົວໃດ ແຕ່ວ່າເກົ່າກະເກັບໄວ້ຄືເກົ່າເນາະ. ໂດຍ. ໄວ້ໃສ່ໄປຫາໜໍ່ໄມ້ໜໍ່ມັນເນາະ ເພື່ອຢ້ານມັນເປິະມັນເປື້ອນຫັ້ນແຫຼະ ເພາະວ່າມີແຕ່ເສື້ອເກົ່າຫັ້ນແຫຼະ ທາງນ້ອງເພິ່ນກະແຕ່ກ່ອນກະພໍໄດ້ໃສ່ຊຸດ ໄດ້ໃສ່ແຕ່ຊຸດເກົ່າຕົວນັ້ນເນາະ. ໂດຍ. ຊຸດປະຈຳຕຳແໜ່ງໄປຫາໜໍ່ໄມ້ເດ້ ເປັນຊີວິດຈິດໃຈລາຍວັນເລີຍແຫຼະ ໄປຫາແຕ່ໜໍ່ໄມ້ ແຕ່ໜໍ່ມັນ ແຕ່ລະມື້ແຕ່ລະເວັນ ພີ່ນ້ອງເນາະ. ວ່າສາຍມີໃສ່ເສື້ອວ່າທາງຜູ້ໃຫຍ່ໃຈດີ ທາງທີມງານມອບໃຫ້ ບໍ່ມີເສື້ອຜ້າວ່າ ແຕ່ຕອນນັ້ນຍາມທີມງານວ່າເຂົາມາແຕ່ຊ່ວງນັ້ນ ມີແຕ່ໃສ່ເສື້ອເກົ່າວ່າ. ໂດຍ. ທາງບ່າວຈັນແດ່ວ່າຊິມາມອບ ວ່າທາງບ່າວຊຽງ. ໂດຍ. ເຮົາກໍດີໃຈ ທາງບ່າວເພິ່ງແດ່ທີ່ມາມອບໃຫ້. ນັ້ນຈະໄດ້ຫຼາຍ ທາງບ່າວລີ ໂດຍ ມາມອບໃຫ້ເສື້ອ. ກໍໄດ້ມີໃຊ້ຕະຫຼອດບັດນີ້ເນາະ. ໂດຍ. ພໍໄດ້ນຸ່ງໄດ້ຫົ່ມ ໂດຍ. ເອົາ ທາງພໍ່ເພິ່ນຍັງໄປຊື້ປັກໄຟຢູ່ພີ່ນ້ອງ ເພາະວ່າມີປັກອັນດຽວນີ້ຕິ? ໂດຍ. ປັກໄຟນະ ຕິງຕອງ ສຽງຫຍັງ? ສຽງໂທລະສັບ. ຄືສຽງໄອ້ຄົນໃນເຊເວັ່ນໄດ້ ຕິງຕອງເນາະ. ຈິປຸງ. ໂດຍ ຫຼາຍຄູ່ຫຼາຍຄົນກະດີໃຈນຳເນາະ ເຈົ້າໄດ້ຕູ້ເຢັນ ໄປຫາໜໍ່ໄມ້ໜໍ່ມັນມາເມື່ອຍໆ ແລ້ວຊິໄດ້ເປີດກິນນ້ຳເຢັນໆເນາະ ຈະໄດ້ມີແຮງບາດນີ້. ຊິໄດ້ກິນນ້ຳເຢັນແລ້ວ ຊິໄດ້ກິນນ້ຳເຢັນເນາະ. ໂດຍ ແຕ່ກໍຕ້ອງຮ່າຍເຂົ້າເອົາໄວ້ໄດ໋ ຄັນບໍ່ຮ່າຍເຂົ້າກໍບໍ່ໄດ້ກິນນ້ຳເຢັນນະເນາະ ຕ້ອງຮ່າຍໃສ່ກະຕຸກນີ້ແຫຼະໄວ້. ມັນຊິໃສ່ກະຕຸກນີ້ໃສ່ນ້ຳ. ໃສ່ກະຕຸກ ແລ້ວກະໄວ້ກິນເນາະ ໄວ້ກິນຄອບຄົວເຈົ້າຫັ້ນແຫຼະເນາະ. ມີຂອງແຊ່ແຂງກະແຊ່ເຢັນໄວ້ ອັນໃດຢ້ານມັນບູດມັນເນົ່າກະ ຄືໂຕນີ້ກະແຊ່ໄວ້ກິນດົນໄດ້ ຄືໝາກເຂືອໝາກແຂ້ງນີ້ກະເນາະ. ແຕ່ວ່າເຮົາແຊ່ໂຕຕາລ່າງເອົານີ້ ແຊ່ເທິງມັນຊິແຂງ ແລ້ວມັນຊິເນົ່າເນາະ. ເອົາອີປຸງ ໂດຍ ວ່າອີປຸງ ໂດຍ ສະບາຍດີ. ເປັນຫຍັງຂາໄປຖືກຫຍັງມາ? ຮະ? ລົ້ມ ລົ້ມ ລົ້ມຢູ່ໃສ? ລົດບໍ່ລົ້ມ? ລົ້ມລົດ. ຄາງກໍແມ່ນບໍ່? ຮະ? ຄາງຍາກ ຄາງນີ້ກໍແມ່ນບໍ່? ຄາງ ບໍ່ແມ່ນ ອີຫຍັງຊະ? ບໍ່ຮູ້ ບໍ່ຮູ້ເຈົ້າວ່າເປັນຫຍັງ? ໂດຍ ເປັນສິວບໍ່ ຫຼືແກະບໍ່ ຫຼືວ່າແນວໃດ? ຮະ? ເປັນຂີ້ກາກຈັກຊັ້ນ? ອັນນີ້ລະລົ້ມລົດ. ໂອ້ ເກັ່ງເນາະ ລົ້ມລົດກໍໄດ້ເຈົ້ານີ້. ມາ ປັກມາແລ້ວເນາະ. ສຽບ ຊິຕໍ່ແບບໃດ? ຊິຕໍ່ຂຶ້ນແບບໃດ? ລອງເບິ່ງດູ. ໃສ່ກັບນັອດຕົວນີ້. ແຕ່ວ່າອັດປະຕູໄດ້ບໍ່ບາດນີ້? ອັດໄດ້. ຮະ? ມັນຊິບໍ່ໜີບສາຍບໍ່? ໂດຍ ບໍ່ໄດ້ໜີບປານໃດດອກ. ມັນຫ່າງຢູ່ບໍ່ລະ? ຕິດ ໄດ້ບໍ່? ມັນໜີບ ມັນໜີບ. ໄວ້ເທິງໄດ້ບໍ່? ຢ່ອນບໍ່ໄດ້ຕິ. ມັນໜີບ ມີແຕ່ ញ៉ាំតាຕົວក្ລັບໜຶ່ງໜ່ອຍ ນະ ສຸດ. ຄຳວ່າທາງພື້ນນະໄດ້ຢູ່ນີ້ ທາງພື້ນນະໄດ້. ທາງພື້ນກໍໄດ້. ທາງພື້ນຢ້ານເດັກນ້ອຍມັນຫຼິ້ນນະ ຕົວນີ້. ມາຫາກະສຽບຕົວນີ້ ຮອດຢູ່ບໍ່? ປ້ອນຂຶ້ນເທິງອະ ຮອດບໍ່? ສາຍເຖິງບໍ່? ແລ້ວກະເອົາລົງມາຕາມອັນນີ້ ຢ່ອນໄວ້ນີ້ ຜູກໄວ້ນີ້ເນາະ. ອາດຈະເຖິງຢູ່ດອກ 5 ແມັດພຸ້ນຈະ 5 ແມັດຫຼື 3 ແມັດ? ຫ້າ ເຖິງຢູ່. ນີ້ຂຶ້ນປ້ອນແຖວນີ້ແຫຼະ. ດຽວ ຂໍໂທດອະໄພເດີ. ຂຶ້ນໄດ້ບໍ່? ແລ້ວເຮົາກໍເອົາຕະປູມາຕອກໃສ່ອັນນັ້ນນະ. ເອົາຕະປູມາຕອກໃສ່ແລ້ວກໍຫ້ອຍໄວ້ ຕະປູຕອກໃສ່ວົງກົບຫັ້ນນະ. ໄດ້ແລ້ວ ນີ້ກໍສຽບໃນເນາະ. ຈອນ ໄດ້ ພໍດີ. ຕະປູຕອກໃສ່ວົງກົບຫັ້ນນະ ແລ້ວເຮົາກໍຫ້ອຍ ນີ້ເນາະ. ຮອດບໍ່ປັກສຽບ? ຮອດ ຮອດ ຍາວຢູ່. ເອົາຕະປູມາຕອກໃສ່ນະ ເພື່ອບໍ່ໃຫ້ເດັກນ້ອຍຫຼິ້ນຫັ້ນນະ ຢ້ານເດັກນ້ອຍເພິ່ນມາຈົກຟືນຈົກໄຟເນາະ. ຊິໄດ້ກິນນ້ຳເຢັນແລ້ວເນາະທ່ານເນາະ. ຊິໄດ້ກິນນ້ຳເຢັນແລ້ວ ເມື່ອແຕ່ໄປຫາໜໍ່ໄມ້ຊິກິນນ້ຳເຢັນ. ໂດຍ ຍັງບໍ່ເຄີຍຈັກເທື່ອເນາະ. ໂດຍ ຍັງບໍ່ເຄີຍມີ ພີ່ນ້ອງເອີຍເນາະ. ກະຕັ້ງແຕ່ເກີດເລີຍແຫຼະເນາະ ມັນກະຄືຮູ້ນະພີ່ນ້ອງເນາະ ຊີວິດດັ້ງເດີມຂອງນ້ອງເພິ່ນກະຄືຫາໜໍ່ໄມ້ໜໍ່ມັນ ຊື້ເຂົ້າຊື້ນ້ຳເນາະ ຄືຊິບໍ່ໄດ້ມີຄວາມຫວັງທີ່ຈະຫາເງິນຊື້ພວກນີ້ເລີຍເນາະ. ໂດຍ ຊິໄດ້ ຕອນນີ້ກະຖືວ່າຄົບເນາະ ເຫຼືອຂາດຢ່າງດຽວກໍຄືໄຟນີ້ແຫຼະພີ່ນ້ອງເນາະ ທີ່ຂາດຫຼັກໆ ທີ່ວ່າຍັງບໍ່ເປັນສົມບູນ ຫຼືວ່າຍັງແບບວ່າອາໄສຫັ້ນນະເນາະ. ຖ້າວ່າເຮົາມີໄຟລະ ເຮົາໃຊ້ຂອງຕົວເອງທຸກຢ່າງ ເຄື່ອງໃຊ້ໄຟຟ້າເຮົາຈ່າຍເອງ ມັນກະອາດຊິຖືກອີກແບບໜຶ່ງເນາະ. ແຕ່ນີ້ເຮົາຂໍຕໍ່ ນີ້ເຮົາຕ້ອງຈ່າຍເບິດບໍ່ ຫຼືວ່າຈັ່ງໃດເນາະ? ດຽວຖາມທາງພໍ່ລາວອີກເທື່ອໜຶ່ງພີ່ນ້ອງເອີຍເນາະ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ເອີຍ ວັນເສົາເນາະ. ລືມພີ່ນ້ອງເອີຍເນາະ. ກະສອບແດນ ຫຼົງມື້ຫຼົງວັນແລ້ວວ່າບຸນກໍໄດ້ເນາະ ເລີ່ມເຖົ້າເລາະເລືອນແລ້ວພີ່ນ້ອງເອີຍ. ເນາະ ມາ ເມືອບໍ່ ເມືອກ່ຽວເຂົ້າ ກ່ຽວເປັນບໍ່ກ່ຽວເຂົ້າ ເມືອບໍ່ທາຍ? ເມືອ. ຮະ? ບໍ່ເຄີຍ ບໍ່ເຄີຍ ບໍ່ເຄີຍຈັກເທື່ອ. ບໍ່ເຄີຍ. ບໍ່ເຄີຍ. ເອີ ທາຍເດ້ ທາຍເດ້. ກ່ຽວບໍ່ເປັນ. ກ່ຽວບໍ່ເປັນ. ຍັງກ່ຽວບໍ່ເປັນ. ຮູດເດ້ ຮູດເດ້. ຮູດເປັນ. ຮູດເປັນ ກ່ຽວບໍ່ເປັນ. ໂດຍ. ບໍ່ເຄີຍກ່ຽວເນາະ. ບໍ່ເຄີຍ ມີແຕ່ຮູດຢ່າງດຽວ. ໂດຍ ຢ້ານກ່ຽວເກາະມືເດ້ ບໍ່ເຄີຍກ່ຽວເນາະ. ໂດຍ ຢ້ານບໍ່ໄດ້ ເຂົາກໍຈະໂດຍ ບໍ່ ບໍ່ເປັນ. ເອີ ໂດຍ ໂດຍ ບໍ່ເປັນກະ ດຽວກໍເປັນເນາະ ກ່ຽວເຂົ້າມັນບໍ່ຍາກດອກ ເພາະວ່າມັນບໍ່ໄດ້ມີຫຍັງເດ້ກ່ຽວເຂົ້າ. ຖ້າດຳນີ້ ໂອ້ ເມື່ອຍເດ້ ຍາມດຳ ຍາມກ່ຽວຍັງທຳມະດາຢູ່ ແລ້ວໄວ ຍາມກ່ຽວ ຍາມດຳນີ້ເມື່ອຍ ເມື່ອຍກວ່າຍາມກ່ຽວ. ບໍ່ຮູ້ແນວໃດ ຂໍກ່ຽວ ບໍ່ຮູ້. ຮະ? ບໍ່ຮູ້ແນວໃດ. ກ່ຽວແມ່ນບໍ່? ໂດຍ. ບໍ່ມີຄ້ອນບໍ່? ບໍ່ມີ. ຄ້ອນຈັກໄປໃສແລ້ວ ບໍ່ເຫັນເລີຍຄ້ອນ. ແຕກ ຄັນເຕາະໃສ່ເພິ່ນ ໃສ່ເບິ່ງກົບ. ທາງໃດບາດ? ລັອກຢູ່. ຈະເອົາອັນນີ້ເດ້ ເອົາລ່າມມັນໄດ້ຕີໄດ້ ເອົາລ່າມມັນ. ຄ້ອນກໍຈັກຢູ່ໃສຄ້ອນ ບໍ່ເຫັນເລີຍ. ເອີ ຕອນນັ້ນຄືມີຢູ່ແມ່ນບໍ່? ມີຢູ່. ເດັກນ້ອຍເອົາໄປຫຼິ້ນຈັກເນາະ. ນີ້ ເອີ ຕອກໝ່ອງອັນນີ້ກ່ອນ ຕອກຫຼັກ. ຫ້ອຍແລ້ວກໍໄດ້ແລ້ວ. ໄດ້. ເດ້. ນີ້ ນີ້. ຖອດໄດ້ນະເນາະ. ສຽບແລ້ວຖອດບໍ່ໄດ້ເດ້. ອັນນີ້ ນັ້ນແຫຼະ ດຶງລົງພຸ້ນອີກ. ເອີ ໄດ້ແລ້ວ ນັ້ນແຫຼະ ບາດນີ້ມີແຕ່ຖອດຈາກຕົວນີ້ໄປສຽບຕົວນັ້ນ. ດຽວຈັກໜ່ອຍຈຶ່ງເປີດເບິ່ງວ່າມັນເຢັນແລ້ວຫຼືບໍ່ເນາະ. ດຽວຈັກໜ່ອຍ ວ່າຕູ້ເຢັນມັນເຢັນແລ້ວບໍ່. ເອົາ ຍ່າງຕັດກັນ. ເຖິງບໍ່? ບໍ່ເຖິງເລີຍ ເບົາເອີຍ. ບໍ່ເຖິງບໍ່? ໂດຍ. ອໍ ຄືວ່າຍ່າງຢູ່ເນາະ ບໍ່ເຖິງເນາະ. ຕ້ອງເອົາລົງອີກບໍ່? ເອົາລົງອີກເນາະ ເອົາລົງອີກກໍໄດ້. ເອົາ ເກືອໃໝ່ມັນເກະກະ. ຍັງໄຄຢູ່ດອກ ປະຕູເປີດເຂົ້າໃນເນາະ ມັນ ໂດຍ ບໍ່ໄດ້ງັບອັນສາຍໄຟ. ຮຽບຮ້ອຍບາດນີ້ເນາະ. ໄດ້ແລ້ວ. ໄດ້ແລ້ວ ໄດ້ແລ້ວເນາະ. ມີແຕ່ຍ້າຍສຽບພຸ້ນບາດ. ເອີ ເປີດແລ້ວບໍ່ສະວິດນະ? ເປີດແລ້ວລະ ສະວິດໄຟນະ ເປີດແລ້ວບໍ່? ເປີດແລ້ວບໍ່? ເປີດແລ້ວ. ໂອເຄ ໄຂມັນດູ ເຢັນແລ້ວບໍ່? ເອົາໄວ້ ໄວ້ໝໍ້ ໄຂມັນດູ. ເຢັນຢູ່. ເຢັນແລ້ວເນາະ. ເຢັນແລ້ວ. ເຂົາປັບບໍ່ ເຫັນນີ້ບໍ່? ຮະ? ເຂົາກໍປັບມີບໍ່? ເດ້ ເບີມັນກໍມີຢູ່ ເບີ 4 ເບີ 5. ຕອນນີ້ນະຢູ່ເບີ 5 ບໍ່? ໂດຍ. ມາແລ້ວກະວ່າເບິ່ງ ນີ້ມັນເລີ່ມເຢັນແລ້ວກະ ຄັນວ່ານັ້ນເຮົາກໍເອົາເບີ 2 ຫຍັງກໍໄດ້. ເບິ່ງແຫຼະວ່າມັນເຢັນສ່ຳໃດເນາະ ເຮົາກໍປັບເອົາ. ນີ້ກໍໄວ້ຢູ່ນີ້ກໍໄດ້ບໍ່? ໃຜ? ຕົວນີ້ເດ້. ເອົາອອກຫັ້ນນະ. ອອກເນາະ. ເອົາອອກ ອອກກິນໂລດນັ້ນນະ ເພາະວ່າເພິ່ນໃສ່ກັນບໍ່ໃຫ້ອັນນ່າ ນັ້ນຊິ. ພວກຊັ້ນອັນນີ້ນະ ເຮົາຍ້າຍໄດ້ເດີ ອັນໄຂເປີດດູ ເວລາເຮົາໃສ່ຂອງນະ ເຮົາເຫັນບໍ່ລັອກມັນນະ? ເອີ ເຮົາຍ້າຍໄດ້ ໃສ່ເທິງ. ເວລາເຮົາໃສ່ຂອງ ເອີ ນັ້ນແຫຼະ ແບບວ່າຂອງເຮົາໃຫຍ່ເຮົາຫຍັງຫັ້ນນະ. ອັນນີ້ເອົາອອກໂລດນີ້ ພວກນ້ອງພວກຫຍັງ ອັນພວກປຶ້ມພວກຫຍັງເກັບ ເອົາເກັບໄວ້ໂລດ. ອັນນີ້ໂຕແຊ່ນ້ຳກ້ອນ ນີ້ເດ້ ອັນນີ້ໂຕອັນ ບໍ່ ເວລາມັນເປັນນ້ຳກ້ອນເດ້ ເວລາເຮົາລະລາຍແລ້ວເອົາອັນນີ້ງັດ ໂດຍ ຖ້າເອົາເຫຼັກງັດແລ້ວມັນຢາກເສຍໄວເພິ່ນວ່າ ໂດຍ ໂດຍ ແຕ່ວ່າໃຫ້ມັນເປື່ອຍກ່ອນ ໂດຍ ກະວ່າເຮົາງັດໄດ້ອັນນີ້ ໂດຍ ເອົາ ຮຽບຮ້ອຍ ເຢັນ ເລີ່ມເຢັນແລ້ວເນາະ ໂດຍ ເລີ່ມເຢັນແລ້ວພີ່ນ້ອງເອີຍເນາະ ມີແຕ່ຫານ້ຳແລ້ວມາແຊ່ໂລດ ມີຫຍັງແຊ່ກໍແຊ່ໂລດເດີບາດນີ້ ໂດຍ ຫານ້ຳແລ້ວ ນີ້ເດ້ ຊ່ອງຟິດກໍເຢັນແລ້ວເດ້ນີ້ເນາະ ເຢັນໄວເດ້ຊ່ອງຟິດ ເຢັນຈ່ອຍໆແລ້ວພີ່ນ້ອງເອີຍເນາະ ຕາມເບີມັນແຫຼະເນາະ ງວງມັນຫັ້ນນະ ເຜື່ອໂຕນີ້ຫັກເດ້ ເກັບໄວ້ ບໍ່ໄດ້ມີ ອັນນີ້ກໍສີກອອກໂລດນີ້ ຖົງຢາງມັນ ເອົາອອກໂລດລະ ດຶງອອກ ສີກອອກໂລດ ໂອເຄ ແກະອອກ ເວລາອັນນັ້ນເຮົາກໍເອົາອອກທຳຄວາມສະອາດໄດ້ພວກນີ້ນະ ໂດຍ ເອົາອອກໄດ້ເບິດ ເວລາເຮົາລ້າງຕູ້ລ້າງຫຍັງນະ ໂດຍ ປົດອອກໄດ້ ປົດອອກໄດ້ ອັນນີ້ນະ ອັນໃສ່ໄຂ່ ໄຂ່ວາງແຄ່ນີ້ກໍໄດ້ ນີ້ແຫຼະ ດຶງອອກໂລດຢາງມັນ ພວກເພິ່ນຕິດໄວ້ ແກະອອກ ເຢັນບາດນີ້ ມີແຕ່ຫາແນວມາແຊ່ເນາະ ມີໝູກໍແຊ່ຊ່ອງຟິດ ໝູແຊ່ແຂງ ຮັບຮອງບໍ່ມີເນົ່າ ມີໜູກໍໄວ້ແຊ່ ມີເຫັດ ມີອີ່ຫຍັງກໍແຊ່ໄວ້ໄດ້ບາດນີ້ເນາະ ໂດຍ ມີຫຍັງກໍ ແຕ່ວ່າຕໍ່ນີ້ແຊ່ຊ່ອງຟິດບໍ່ແຕ່ເກົ່າ? ແຊ່ໂຕແຂງພຸ້ນບໍ່? ຄືແຕ່ເກົ່າ ແມ່ນ ກໍແຊ່ ບໍ່ຮູ້ຈັກນຳເຂົານະ ເຂົາໄວ້ ອັນແຊ່ໃນຕູ້ເຢັນ ເຂົາຈັກຢູ່ບ່ອນໃດ ເຂົາແຊ່ກັບ ມື້ອື່ນເຫັນແຕ່ກ້າມ ເຫັນແຕ່ແຂ້ງມັນຊື່ໆ ກໍເອົາ ບໍ່ແພງກໍເອົາ ເຮົາກໍບໍ່ຕິ ໂດຍ ໂດຍ ບໍ່ມີເດ້ ຕອນຊ່ວງນັ້ນເຮົາບໍ່ທັນໄດ້ ເຮົາກໍວາງໃຈເຂົາ ໂດຍ ເອົາເນາະ ແລະບາດນີ້ກໍມີແຕ່ນີ້ແຫຼະ ນັ່ງກ່ອນລະມາເນາະ ເອີຍ ສາວຂາແປ້ວນີ້ ມານັ່ງ ເຈົ້າກໍນັ່ງລົງຄືກັນ ເພາະວ່ານີ້ແຫຼະ ກໍຄືຕອນນີ້ເຮົາອາໄສໃຊ້ໄຟນຳເພິ່ນເນາະ ໂດຍ ກະບັດນີ້ທຸກສິ່ງທຸກຢ່າງນີ້ ຄືເຮົາເສຍຫຼັງດຽວບໍ່? ບໍ່ ມີແຕ່ເຮົາຜູ້ເສຍແຫຼະ ພວກເຮົາເປັນຜູ້ຕໍ່ ຄືເວົ້າງ່າຍ ເຈົ້າຂອງໄຟໃຊ້ຟຣີເນາະ ໂດຍ ອໍ ກະບາງເທື່ອວ່າຄັນເພິ່ນຄິດລູກໂຕນກະ ເຂົາຊ່ອຍແດ່ກະໄດ້ ບາງເຂົາຊ່ອຍແດ່ກະຊ່ອຍ ແບບເຮົາກະບໍ່ຮູ້ຈັກ ບໍ່ທັນເຂົາເກັບ ທັນໄດ້ລົມກັນບໍ່ ຄຸຍກັນແລ້ວບໍ່? ຄຸຍແລ້ວ ແຕ່ເພິ່ນວ່າເຮົາເປັນຜູ້ຕໍ່ ເປັນເຮົາຜູ້ເສຍ ເປັນຜູ້ເສຍເບິດເລີຍ ໂດຍ ເວົ້າງ່າຍ ຮັບຜິດຊອບສອງຫຼັງເລີຍນະເນາະ ໂດຍ ເຮົາກໍເປັນຜູ້ຕໍ່ ເວົ້າງ່າຍ ເຮົາກໍຢາກເຮັດຢູ່ໃນໃຈ ຢາກໄດ້ວ່າສົມມຸດໄດ້ເງິນໄດ້ຄຳ ເຮົາກໍຢາກໄດ້ແບບພິເສດຂອງໃນເຮືອນເຮົານະ ເປັນຂອງເຮົາເອງເນາະ ໂດຍ ເຮົາສົມມຸດວ່າເຮົາຢາກໄດ້ໃນວັນຂ້າງໜ້າ ແຕ່ວ່າຖ້າເຮົາຕໍ່ແບບນີ້ໄປເລື້ອຍໆເນາະ ບາງເທື່ອເຮົາເສຍຜູ້ດຽວເດືອນໜຶ່ງ ສອງສາມແສນຊີ້ເນາະ ມັນຫາກບໍ່ຮອດດອກ ສອງສາມແສນນະ ໂດຍ ກະ 40-50 ກະ ມັນກະຈັ່ງວ່າແຫຼະ ເພິ່ນກະ ແຕ່ອະນາຄົດເພິ່ນຂ້າງໜ້າວ່າ ຫຼັງຈາກນ້ອງນ້ຳມັນໄດ້ເງິນໄດ້ຄຳ ກະເພິ່ນກະຢາກຊື້ຕູ້ເຢັນແດ່ ຢາກຊື້ມຸ້ງສີຂາວແດ່ ເຮົາກະສົມມຸດເຮົາຢາກໄດ້ກະຄືກັນ ແຕ່ວ່າມັນຄ່າໄຟມັນກະແພງຂຶ້ນ ມັນກະຊິເພີ່ມຂຶ້ນ ໂດຍ ເນາະ ຖ້າວ່າທາງນັ້ນກະໃຊ້ຕູ້ເຢັນ ໃຊ້ໄຟຫຼາຍຢ່າງ ແລ້ວບັດນີ້ຜົນມັນຊິມາຕົກຢູ່ເຈົ້າບັດນີ້ ໂດຍ ເພາະວ່າເຈົ້າຊິຮັບຜິດຊອບຜູ້ດຽວເດ້ ໂດຍ ເພາະວ່າເຮົາເປັນຜູ້ຂໍຕໍ່ເນາະ ໂດຍ ເວົ້າງ່າຍເຮົາເສຍໃຫ້ທັງສອງຫຼັງ ກໍຄື ເຈົ້າຂອງໄຟນີ້ຄືເພິ່ນບໍ່ໄດ້ເສຍເນາະ. ໂດຍ. ເຮົາເປັນຝ່າຍເສຍທັງສອງຫຼັງເລີຍ. ໂດຍ. ເຮົາຫຼັງຈາກວ່າເຮົາຊິ ເພິ່ນຊິອອກຖິ່ນວ່າຊິຄ່າລົງໄຟ ເຮົາເປັນຜູ້ຕໍ່ ເຮົາເປັນຮັບຜິດຊອບທັງເສຍຄ່າໄຟທັງທຸກແລະປີທຸກເດືອນນະ. ທຸກປີ ຕົ້ນໃດເຮົາກໍອອກມາ ເຮົາວ່າບໍ່ມີເງິນຄ່າຈ່າຍໄຟ ກໍເຮົາກໍຊິວ່າບອກເພິ່ນ. ເພິ່ນກໍດີຢູ່ແລ້ວ ແຕ່ວ່າຍັງຄ່າໄຟ ສົມມຸດເຮົາໄດ້ເງິນໄດ້ຄຳ ເຮົາກໍຢາກໄດ້ພິເສດຂອງໃນເຮືອນຄອບຄົວເຮົາ. ໂດຍ. ມັນກໍສະບາຍໜ້ອຍໜຶ່ງ ເຮົາໃຊ້ຫຼາຍກໍເຮົາເສຍຫຼາຍ. ແມ່ນ. ເຮົາປະຢັດກໍເຮົາກໍ ປະຢັດ ເຮົາຈຳກັດໄດ້ເນາະ. ໂດຍ. ແຕ່ອັນນີ້ມັນຈຳກັດບໍ່ໄດ້. ຈຳກັດບໍ່ໄດ້. ກໍຄືສົມມຸດເນາະ ຄື FC ເພິ່ນແນະນຳເລື່ອງໃຫ້ຊື້ມິເຕີຕ່າງຫາກ ມິເຕີມັນກະເປັນມິເຕີໂຕນີ້ຄືເກົ່າເດ້ເນາະ. ໂດຍ. ຖ້າແຍກມາກັນເນາະ. ໂດຍ. ມັນກະສ່ຳລົງໄຟໃໝ່ຄືເກົ່າເນາະ. ມັນກະບໍ່ແຕກຕ່າງກັນພໍປານໃດ. ແມ່ນ. ກະເລື່ອງ ກະລົງມໍເຕີໃໝ່ກະຊ່ຳຊື້ມາ ກະລົງອັນນັ້ນແຫຼະ. ເວົ້າງ່າຍ ຊິແບ່ງອັນຈາກຄິດຕ່າງຫາກຫັ້ນນະ ມັນກະຄືເກົ່າເນາະ. ໂດຍ. ອັນກະບໍ່ມີນະ ມໍເຕີມີ ຄັນໄດ້ມໍເຕີກະມີ ມີແຕ່ວ່າເຂົາຕໍ່ແບບເຂົາແຍກຄືນ້ຳປະປານີ້ແຫຼະ. ແມ່ນ ແຕ່ວ່າມໍເຕີບ້ານເຮົານີ້ບໍ່ໜ້າມີຂາຍເນາະ. ໂດຍ. ແບບວ່າຂາຍອັນມາຕິດນີ້ເນາະ ສ່ວນຫຼາຍເນາະ. ບໍ່ມີ. ນັ້ນແຫຼະ ຖ້າວ່າເນາະ ໄດ້ໄຟເປັນຂອງຕົວເອງກະເຮົາຊິປະຢັດໃຊ້ສອຍໄດ້ເນາະ. ແມ່ນ. ແຕ່ວ່າຊ່ວງນີ້ເຮົາໃຊ້ນຳເພິ່ນກະມີແຕ່ເສຍທັງສອງຫຼັງເນາະ. ໂດຍ. ໃຊ້ໜ້ອຍໃຊ້ຫຼາຍເດືອນໜຶ່ງ 150,000 160,000 ກໍແມ່ນເຮົາໄດ້ຈ່າຍຮັບຜິດຊອບຜູ້ດຽວເນາະ. ຮັບຜິດຊອບຫັ້ນແຫຼະ. ສົມມຸດເຮົາບໍ່ມີກໍເຮົາຕ້ອງຢືມເງິນ ຄືເຮົາຫຼັງຈາກພໍ່ນ້ອງນ້ຳມັນໄດ້ ກໍເຮົາກໍຢືມໄດ້. ແຕ່ວ່າມັນກໍບໍ່ມີ ກໍເຮົາກໍຢືມນຳສູນໄຟຟ້າກໍມີນັ້ນແຫຼະ. ໂດຍ ໂດຍ. ເຮົາກໍບໍ່ມີຫັ້ນເດ້ ເວລາເຮົາຂາດ. ເວລາເຮົາໄດ້ກໍເຮົາກໍເສຍໄປເລື້ອຍໆ. ຖ້າເຮົາບໍ່ມີກໍເຮົາກໍຢືມເຂົາແດ່. ໂດຍ. ເຂົາຫຼືຕົນກໍເຮົາກໍບໍ່ຮູ້ຈັກຄືກັນ ແຕ່ຕອນເຮົາເວົ້າກໍມີແຕ່ເຮົານຳເສຍນັ້ນແຫຼະ ເຮົາຜູ້ຕໍ່. ໂດຍ. ເຮົາກໍວ່າໂອເຄ ມື້ໃດເຮົາຫຼັງຈາກມາເຮົາກໍບໍ່ມີເງິນບໍ່ມີຄຳ ເຮົາອອກກໍຕ້ອງເສຍ ເດືອນເຮົາ ເດືອນນີ້ເຮົາ ເຂົາບໍ່ໄດ້ເກັບ ເດືອນນີ້ເຮົາກໍຕ້ອງຈ່າຍ ເຮົາອອກແລ້ວກໍຕ້ອງຈ່າຍ ເພິ່ນວ່າ. ເອົາເນາະ ຈັ່ງໃດກໍເບິ່ງນຳກັນເນາະ. ໂດຍ ໂດຍ. ຈັ່ງໃດ ຄ່າຟືນຄ່າໄຟ ຫາກະເດືອນ 10 ນີ້ມັນຕ້ອງຈ່າຍແຫຼະ. 10 ກໍໄປເກັບ. ໂດຍ. ເດືອນ 9 ກັບເດືອນ 8 ນີ້ ຕອນເຂົາລົງມາເອົາມໍເຕີກັບອັນ 2 ເດືອນ ເພິ່ນນະໂຍບາຍຊື້ໄຟຟ້າເນາະ ເຂົາກໍໃສ່ໃໝ່ໆ. ເປັນນ້ຳປະປາກໍເດືອນປາຍ ເພິ່ນນະໂຍບາຍ. ໂດຍ ເນາະ ເອົາ ມື້ນີ້ເຮົາກໍມາແຕ່ຂາຍເຄື່ອງ ແຕ່ບໍ່ເບິດເນາະ. ໂດຍ. ໄດ້ຈັກແສນມື້ນີ້? ໄດ້ປະມານໄດ້ແສນ ປະມານ 190,000 ນັ້ນ. ທັງເບິດນັ້ນບໍ່? ໂດຍ. ເບິດທຸກຢ່າງເລີຍເນາະ. ໂດຍ. ອໍ ກໍຂາຍບໍ່ຖືກ ເບິ່ງນີ້ 5,000 ໝາກແຂ້ງກໍ 5,000 ຈະໄດ້ 10 ຊານວາຍກໍ 5,000 ມື້ນີ້ແມ່ຄ້າເຈົ້າຂາຍມັນຫຼາຍໂພດ ມາເຂົ້າຄົນໄປຂາຍ. ສ່ວນຫຼາຍເຂົາຂາຍມີແຕ່ຂອງແຊບ ຂອງປາ ຂອງຂຽດ ໂອ້ຍ ຂຽດຫຍັງເຂົາເອີ້ນວ່າ ຂຽດໝາກນົງໝາກນາວໄວ້ແລ້ວເນາະ. ໂດຍ. ມັນເລີ່ມມີ ເລີ່ມມີແລ້ວ ເດືອນເລີ່ມເຂົ້າເດືອນ 11 ນັ້ນແຫຼະ. ໂດຍ ໂດຍ ໂດຍ. ກະເລື່ອງຜັກເລື່ອງຫຍັງກະເຂົາພິເສດນັ້ນແຫຼະ. ໂດຍ ໂດຍ. ກະນັ້ນແຫຼະ ໂຮມຄ່າໄຟຫັ້ນແຫຼະ. ໂດຍ. ເລື່ອງເຂົ້າເລື່ອງນ້ຳກະຜູ້ໃຫຍ່ໃຈດີມາຊື້ຝາກໃຫ້ຢູ່ດອກ ແຕ່ວ່າຄ່າໄຟຄ່ານ້ຳນີ້ແຫຼະ ເຮົາກະຊິໂຮມຫາພາລູກພາເມຍວ່າ ຊິຫາໜໍ່ໄມ້ໄປຂາຍຕະຫຼາດເຊົ້າ. ຄັນເຮົາຢູ່ກະເຮົາກະຂາດຄ່າໄຟ. ໂດຍ. ເຮົາຢູ່ກະເຮົາຂາດແປ້ງນົວ ເກືອ ເລື່ອງໝາກເຜັດ ກະເຮົາກະປູກເອງຢູ່ໄດ້ຢູ່ດອກຕົວນັ້ນ. ໂດຍ. ເຂົ້ານ້ຳກະຕອນນີ້ກະມີເຂົ້າໄຮ່ເນາະ. ໂດຍ. ໄດ້ບໍ່ຫຼາຍກະຖືວ່າກະຊິໄດ້ກິນດົນເຕີບຢູ່ດອກເນາະ. ໂດຍ. 10 ສອບ ຫຼືວ່າ 10 ປາຍສອບນີ້ກະດົນເຕີບຢູ່ດອກ. ໂດຍ. ເນາະ ເຮົາຫາເງິນເຮົາກະໂຮມໄວ້ເນາະ. ໂດຍ. ເຮົາມາເຮົາກະໂຮມໄວ້ຫັ້ນນະ. ໂດຍ. ມັນຈັ່ງໄດ້ບໍ່ໄດ້ຂັດສົນ. ໂດຍ. ເນາະ. ເອົາຕອນເຮົາບໍ່ໄດ້ເຈັບບໍ່ໄດ້ໄຂ້ ເຮົາກໍຕ້ອງໄປຫາ ເວລາເຮົາເຈັບເຮົາໄຂ້ກໍສ່ວນແບ່ງຄ່າໄຟ ສ່ວນແບ່ງຄ່າຮັກສາ. ໂດຍ ໂດຍ. ອັນກໍສາທຸແລ້ວຕອນຫຼານເຈົ້າ ອັນລູກຂອງເຮົາເພິ່ນກະດູກລາວ ກໍມີຜູ້ໃຫຍ່ໃຈດີມາຊ່ວຍທາງບ່າວສຽງ. ໂດຍ. ທັງມາຊ່ວຍບ່າວສຽງ ຂອບໃຈທາງບ່າວສຽງມາພາໄປຄລີນິກ ໂດຍ ລາວຫວຽດນາມ ເພິ່ນກະອີກເລ ກິເລໄຟຟ້າ. ໂດຍ. ເຮົາກະຕົກໃຈຢູ່ ແຕ່ວ່າເພິ່ນຍັງຄືຄົນມາຊ່ວຍເຫຼືອກັບທຸກຄົນ ທັງ FC ທັງຜູ້ໃຫຍ່ໃຈດີມາຊ່ວຍໃນຄອບຄົວເຮົາ. ໂດຍ ໂດຍ. ເຮົາກະບໍ່ໄດ້ອຸກໃຈແຫຼະ ແຕ່ວ່າດີໃຈຫຼາຍ ແຕ່ວ່າລູກກະດີ ໃນຄອບຄົວກະສົມບູນຄືຄູ່ໝູ່ຄູ່ຄູ່. ໂດຍ. ແຕ່ເຂົາບໍ່ ທີມງານບໍ່ໄດ້ມາ ເຮົາກະບາງເທື່ອກະເຮົາກະຫາຍ້ອຍ ຫາຍ້ອຍວ່າຄວາມທຸກໃນຊີວິດບໍ່ໄດ້ພັດທະນາໃນຊີວິດຂອງເຮົາ ບໍ່ໄດ້ກ້າວໜ້າ. ໂດຍ. ເຮັດວຽກເຮັດງານຫຍັງກະບໍ່ໄດ້ປະສົບການ ເລື່ອງຫາເງິນຫາຄຳກໍບໍ່ໄດ້ເກັ່ງ ຫາເຊົ້າກິນຄ່ຳ ຫາແລງກິນຄ່ຳ ຫາເຊົ້າກິນແລງ. ເຮົາກະຊິວ່າລ້ຽງລູກກະຊິບໍ່ໄດ້ວ່າຊິຄິດວ່າລູກກະບໍ່ໄດ້ເຕີບໂຕ ລູກກະບໍ່ໄດ້ງາມບໍ່ໄດ້ສວຍ. ຄືປັດຈຸບັນນີ້ກະຜູ້ໃຫຍ່ໃຈດີທາງທີມງານມາເບິ່ງມາແຍງໃນຄອບຄົວເຮົາ ເຮົາກະດີອົກດີໃຈຫຼາຍ. ໂດຍ. ໃນຊີວິດແຕ່ຕອນມາກະເຮົາກະຊິເລີ່ມດີແຫຼະ. ເຮົາກະບໍ່ໄດ້ຫຍຸ້ງ ຖືວ່າ ຄັນເຮົາໄດ້ເຂົ້າກະເຮົາມີແຕ່ຮວມເງິນ. ໂດຍ. ເຮົາກະຄືໃນອະດີດຫຼັງເຮົາກະ ເຮົາໄດ້ເງິນກະສົມມຸດວ່າເຮົາໄດ້ເງິນໄດ້ເຂົ້າກະເຮົາຢາກໄດ້ເຮືອນແດ່. ໂດຍ. ບັດໝົດເຂົ້າເຮົາກະຊິບໍ່ມີ. ກ່ອນໜ້ານີ້ເນາະ. ໂດຍ. ນັ້ນແຫຼະ. ໂດຍ. ເຮົາກະດຽວນີ້ເຮົາກະດີອົກດີໃຈຫຼາຍ. ໂດຍ. ດີ ຕົ້ນມາກະໄດ້ຜູ້ໃຫຍ່ໃຈດີ. ໂດຍ. ທາງທີມງານມາ ມາເບິ່ງແຍງຊ່ຳພີ່ຊ່ຳນ້ອງ. ໂດຍ. ກະດີອົກດີໃຈຫຼາຍ ເຮົາກະຫາເງິນຫາຄຳກະມີແຕ່ໂຮມ ໄປໂຮງຮຽນ ລູກໄປໂຮງຮຽນ ເຮົາກະຕອນມາຖ່າຍມັນຍັງນ້ອຍ ມັນກະມີແຕ່ຫາເຮັດຫາງານ ມີແຕ່ຄວາມຫາຊ່ອຍພໍ່ແມ່ ວ່າຊິບໍ່ໄດ້ ຄວາມຮູ້ກະບໍ່ໄດ້ລູກ. ບໍ່ໄດ້ ຮຽນ ຕອນລູກເອີມາກະລູກເວົ້າພາສາລາວກະບໍ່ເປັນ. ບໍ່ເປັນໄດ້ບໍ່ຕອນນັ້ນ? ໂດຍ. ມັນກະຍັງນ້ອຍ ຄົນບໍ່ຮຽນ. ບໍ່ແມ່ນຜູ້ ອັນຄົນອື່ນມັນບໍ່ຮຽນກະມັນຊິເກັ່ງເວົ້າພາສາເຮົາ ພາສາລາວເຮົາ. ໂດຍ. ມັນກະແບບຄົນບໍ່ເຄີຍຮຽນ ປະສົບການບໍ່ໄດ້. ໂດຍ. ແຕ່ສົມມຸດດຽວນີ້ກະດີອົກດີໃຈນຳລູກ ໄປເຮືອນ ທຸກສິ່ງທຸກຢ່າງໃນຜູ້ໃຫຍ່ໃຈດີ ມີແຕ່ຄົນດູແລ ມີແຕ່ຄົນຮັກແພງໃນຄອບຄົວເຮົາ. ໂດຍ. ທັງ FC ທັງຜູ້ໃຫຍ່ໃຈດີ ທັງທີມງານທຸກໆຄົນ. ນັ້ນແຫຼະ ເຮົາກໍເນາະ ດີອົກດີໃຈ. ມີແຕ່ຊ່ອຍກັນນີ້ແຫຼະຫາ. ໂດຍ. ບັດນີ້ເນາະ. ໂດຍ. ຊ່ອຍກັນຫາ ຢ່າໄຫ້ອີກລະເນາະ ຊິໄຫ້ນຳພໍ່ໄດ້. ໄປຊະເນາະ ມີແຕ່ບ່າວກໍຊິອອກໄປຫາກິນເຂົ້າກັນ ກິນນ້ຳກ່ອນເດີ ຊັ້ນເດີ. ໂດຍ ໂດຍ ຈັ່ງໃດກະພຸ້ນແຫຼະ ດຽວຍັງຊິໄປຫາໜໍ່ໄມ້ຕໍ່ຢູ່ຕິ? ໂດຍ. ຫາໜໍ່ໄມ້ກິນ. ໂດຍ ໂດຍ ເອົາ ດຽວຕອນແລງແລ້ວຈັ່ງພໍ້ກັນໃໝ່ຊະເນາະ. ໂດຍ. ໂດຍ ໂດຍ ໄປເນາະ ມີແຕ່ຫາແນວມາແຊ່ນ້ຳໃນຫັ້ນແຫຼະ. ໂດຍ ໄປ ສະບາຍດີ ສະບາຍດີ. ໂດຍ. ໄປ ໄປເນາະ. ໂດຍ. ເອົາແຊ່ໂລດນ້ຳ ບັດນີ້ຊິໄດ້ກິນນ້ຳເຢັນໄວໆເນາະ. ເບິ່ງດູ ເຢັນແລ້ວບໍ່ລະ? ເຢັນແລ້ວບໍ່? ເຢັນແລ້ວ. ເອົາລອງໃໝ່ ເມື່ອກີ້ເຢັນຍັງບໍ່ຊ່ຳ ມັນຢາກຕີງເນາະ. ລາວເປີດ ຕີງແລ້ວບໍ່? ເອົາໄປ ເຢັນບໍ່? ເຢັນ. ໃຫ ເຢັນແຫຼະ. ຈັບເບິ່ງຕົວເທິງນີ້ ຕົວເທິງນີ້ມັນຊິເປັນຊ່ອງແຂງ. ເອົາມືເຂົ້າໄປ. ເຢັນແລ້ວ. ເຢັນບໍ່? ຖ້າເຈົ້າຢາກກິນນ້ຳກ້ອນ ເຈົ້າກໍຮ່າຍນ້ຳໃສ່ ຫຼືວ່າໃສ່ໂອແຊ່ໄວ້ໄດ້ ໃຫ້ມັນແຂງ ຕົວເທິງນະ. ແຕ່ວ່າຖ້າມີຂອງຄາວແຊ່ໃສ່ ມັນຊິຄາວເດີ. ໂດຍ. ໂອ້ ທາງນັ້ນກໍຕາກເຂົ້າເນາະ. ໂອ້ ຕາກເຂົ້າແຕ່ເຊົ້າແທ້ທາງນັ້ນ. ໄປຊະພີ່ນ້ອງເນາະ ມີແຕ່ ພົບເຈີກັນໃໝ່ເນາະ ມານີ້ແຫຼະ ເບິ່ງອັບເດດຕູ້ເຢັນຕອນເຊົ້າໆ ມາສຽບຟືນສຽບໄຟເນາະ. ໄປ ໄປ ອຶບ ເຈົ້າກິນນ້ຳກ່ອນ. ໂດຍໆ ກິນເລີຍ ກິນເລີຍເນາະ ເປັນຫຍັງດອກ. ໂອ້ ໄປລຸຍຢູ່ປ່າໄດ້ມານີ້ນະ ໂພດໂພ. ໄປແຕ່ມື້ ແຕ່ມື້ວານນີ້. ໃຫ້ອັນນັ້ນ ມາໄປຫາໜໍ່ໄມ້ກ່ອນ ດຽວຈຶ່ງມາກິນໜໍ່ໄມ້ເນາະ. ໂດຍ ດຽວມາຕຳບັກຫຸ່ງນີ້ ຕຳບັກຫຸ່ງກິນນີ້ເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ ບາຍບາຍ.